ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວໄປຫາເງິນມືໜຶ່ງນຳແມ່ຂອງຈອຍເດີ້ ວ່າເຮົາຊິໄດ້ເງິນເທົ່າໃດໄປຫາເງິນມືໜຶ່ງແບບນີ້ນະທຸກຄົນ. ກໍຄືໄປຫາເງິນມື້ນີ້ ຊຶ່ງຈອຍກັບແມ່ກໍແມ່ນຈະຕ້ອງພາກັນໄປເລາະຫາເອົານັງສາມາຂາຍເດີ້ທຸກຄົນ ເພາະວ່າເປັນລະດູທີ່ເຂົາກຳລັງພາກັນຊື້ນັງສາແບບນີ້ ຈອຍກໍເລີຍຕ້ອງໄປຫາຫຼອກນັງສາມາຂາຍນຳແມ່ເບິ່ງ. ຊ່ວງນີ້ບໍ່ຮູ້ຖ່າຍຄລິບຫຍັງໃຫ້ທຸກຄົນເບິ່ງແບບນີ້ນະ. ແຕ່ວ່າຢ່າງແລກເລີຍ ຕື່ນເຊົ້າມາຈອຍກໍຕ້ອງເກືອເປັດເກືອໄກ່ນູ້ນນີ້ນັ້ນ. ຫຼັງຈາກນັ້ນແລ້ວຈອຍກໍກິນລະເຂົ້າເດີ້, ກິນລະເຂົ້າກໍຄືເປັນແນວກິນຈອຍ. ມື້ນີ້ຈອຍແມ່ນບໍ່ມີຫຍັງກິນ, ແມ່ຂອງຈອຍແມ່ນເອົາແນວກິນແຕ່ເຮືອນມາ, ຈອຍກໍກິນລະເຂົ້າ ກິນຊຸບຜັກເດີ້, ແມ່ຂອງຈອຍເອົາເຮືອນມາເດ້. ອັນນີ້ຄືກິນຊຸບຜັກກ່ອນເນາະ ຈະໄປເຮັດວຽກຕອນເຊົ້າເດີ້ທຸກຄົນ. ຫຼັງຈາກເຮົາກິນເຂົ້າແລ້ວແຫຼະ ຕໍ່ມາຈະກຽມເຄື່ອງຕໍ່ທຸກຄົນ, ກຽມຊິເຂົ້າປ່າແລ້ວເດີ້. ບັດນີ້ນະ ຊິໄປພາກັນໄປຫຼອກນັງສາເດີ້ ເພາະວ່າຫຼາຍຄົນກໍຖາມມາວ່າ ຢູ່ບ້ານຈອຍແມ່ນອາຊີບເຂົາເຈົ້າເຮັດຫຍັງ, ຄົນໃນໝູ່ບ້ານແມ່ນເຂົາເຮັດອາຊີບອີ່ຫຍັງກັນແດ່, ລາຍໄດ້ແມ່ນເຂົາມາຈາກອີ່ຫຍັງ. ອາຊີບຫຼັກຂອງຄົນໃນໝູ່ບ້ານຈອຍແມ່ນຫາເຊົ້າກິນຄ່ຳເດີ້ທຸກຄົນ. ສ່ວນຫຼາຍກໍຈະເປັນການປູກເຂົ້ານາ ເຮັດເຂົ້າໄຮ່ຫຍັງປະມານນີ້ນະ. ອາຊີບຫຼັກກໍແມ່ນຈະປູກເຂົ້າກິນແບບນີ້, ຮອດຍາມເຮັດນາກໍເຮັດນາ, ຮອດຍາມເຮັດໄຮ່ກໍເຮັດໄຮ່ແບບນີ້, ຮອດຍາມບໍ່ມີໄຮ່ມີນາ ພໍມີຄົນຊື້ຂອງປ່າ ເຮົາກໍພາກັນໄປເລາະເຂົ້າປ່າ ເພື່ອໄປຫາເອົາຂອງປ່າມາຂາຍແບບນີ້ ຫາລາຍໄດ້ໃສ່ຄອບຄົວ. ຫຼືບາງຄົນກໍຈະເປັນການລ້ຽງສັດແດ່, ລ້ຽງສັດກໍສ່ວນຫຼາຍມັນຈະລ້ຽງກິນແລ້ວກໍຂາຍ, ຂາຍກໍຂາຍເລັກໆນ້ອຍໆ, ສ່ວນຫຼາຍແມ່ນເຂົາຈະລ້ຽງກິນໂດຍສະເພາະ ເພາະວ່າຢູ່ບ້ານຈອຍມັນຈະບໍ່ມີຕະຫຼາດເດີ້ທຸກຄົນ, ບໍ່ມີຕະຫຼາດ ບໍ່ມີໂຮງແຮມ ບໍ່ມີສະຖານທີ່ທ່ອງທ່ຽວ. ຄົນໃນໝູ່ບ້ານຈອຍແມ່ນສ່ວນຫຼາຍຢາກກິນຜັກກໍແມ່ນເຂົ້າປ່າ, ຢາກກິນໜໍ່ກໍແມ່ນເຂົ້າປ່າແບບນີ້ນະ. ທຸກຢ່າງມັນມາຫາກິນຕາມປ່າແບບນີ້, ອີ່ຫຍັງທີ່ບໍ່ມີເຮົາກໍສາມາດປູກເອົາໄດ້, ໂຕໃດທີ່ມີແລ້ວກໍຄືແມ່ນບໍ່ຕ້ອງໄປຫາປູກ ຫຼືວ່າອີ່ຫຍັງແບບນີ້, ໄປຫາກິນຕາມປ່າກໍໄດ້ແບບນີ້ນະທຸກຄົນ. ຊຶ່ງຄືຢ່າງນັງສານີ້ແຫຼະ, ນັງສາທີ່ເຮົາມາເອົາໄປຂາຍທຸກຄົນ, ເຮົາກໍຈະຕ້ອງເອົາແຕ່ໜັງມັນນີ້ໄປຂາຍນະ. ອັນນີ້ແບບເຮົາກໍສາມາດປູກໄດ້ຄືກັນ ຄັນເຮົາຢາກປູກ, ແຕ່ວ່າເຮົາແມ່ນບໍ່ໄດ້ປູກເລີຍ. ນັງສາມັນຈະອອກສະເພາະທີ່ດິນ ຫຼືວ່າໃນສວນຂອງເຮົາແບບນີ້ນະທຸກຄົນ. ນັງສາແມ່ນເຮົາບໍ່ໄດ້ປູກເລີຍ, ເຮົາກໍຄືແບບວ່າ ຖ້າແຕ່ວ່າມັນຕົ້ນໃຫຍ່ມາ ເຮົາກໍໄປຕັດເອົາໜັງເອົາເປືອກມັນມາ ເອົາມາຂາຍແບບນີ້ ເພື່ອຫາລາຍໄດ້ໃສ່ຄອບຄົວແບບນີ້ເດີ້ທຸກຄົນ. ແບບນີ້ແຫຼະ ຢູ່ບ້ານຈອຍນະ ຊີວິດຫາເຊົ້າກິນຄ່ຳ, ພໍຍາມເຂົາຊື້ຫຍັງຢູ່ໃນປ່າມີ ເຮົາກໍໄປເອົາມາຂາຍແບບນີ້. ແຕ່ວ່າຖ້າເປັນຂອງປ່າແບບທົ່ວໄປ ສ່ວນຫຼາຍມັນຈະເປັນຂອງສ່ວນລວມເດີ້, ຢູ່ໃນປ່າບໍ່ມີວ່າເປັນຂອງເຈົ້າ ເປັນຂອງຂ້ອຍແບບນີ້, ມັນບໍ່ມີເລີຍວ່າແຕ່ຜູ້ໃດໄປແລ້ວຜູ້ນັ້ນເອົາແບບນີ້. ຂອງກິນອີ່ຫຍັງທີ່ບໍ່ໄດ້ປູກອີ່ຫຍັງປະມານນີ້. ແຕ່ວ່າຂອງທີ່ເປັນລາຄາແພງ ຫຼືວ່າຢ່າງເຊັ່ນ ນັງສານີ້ ດຽວນີ້ກິໂລໜຶ່ງປະມານ 30 ບາດນີ້ແຫຼະທຸກຄົນ. ເຂົາກໍແມ່ນຈະບໍ່ໄດ້ເອົາຂອງສ່ວນລວມນີ້, ຈະເອົາແຕ່ຂອງພື້ນທີ່ໃນຄອບຄົວຕົວເອງ ຫຍັງປະມານນີ້ນະທຸກຄົນ. ຈອຍກັບແມ່ກໍຄືໄປຫາເອົາຢູ່ໃນສວນໜຶ່ງທຸກຄົນ, ໄດ້ມາໜ້ອຍໜຶ່ງ ແລ້ວຕໍ່ມາກໍຈະມາເອົາຢູ່ສວນທີສອງ. ເຮົາກໍຈະເອົາອັນໂຕເກົ່າໄປໄວ້ກ່ອນທຸກຄົນ, ເຮົາກໍຈະບັກເອົາຈັ່ງຊີ້ ແລ້ວກໍລອກເອົາໜັງມັນເດີ້ທຸກຄົນ. ຫຼາຍຄົນກໍຖາມຈອຍມາວ່າ ຕົ້ນສາບນີ້ ເວລາເຮົາລອກແບບນີ້ແລ້ວ ຕົ້ນມັນຊິຕຸ້ຍບໍ່? ມັນກໍຄືບໍ່ຕຸ້ຍເດີ້ທຸກຄົນ, ມັນກໍຊິອອກຕົ້ນໃໝ່ອອກຕາມຮາກມັນ ເພາະວ່າມັນຈະອອກໄປຕາມຮາກເລື້ອຍໆ ຫຼືວ່າໝາກມັນຕົກ ມັນກໍຊິອອກຄືກັນເດ້ທຸກຄົນ. ມັນອອກຢູ່ໃນເມລັດພັນຂອງມັນ ມັນກໍອອກຕົ້ນໃໝ່ໄປເລື້ອຍໆ ເລື້ອຍໆ ແບບນີ້ນະທຸກຄົນ. ມັນຄືຈະບໍ່ມີວ່າມັນຈະຕຸ້ຍເດ້ ຄັນວ່າເຮົາປ່ອຍມັນໄວ້ນະ ນອກຈາກເຮົາຊິຕັດມັນອອກ ບໍ່ໃຫ້ມັນຂຶ້ນມາໃໝ່ແບບນີ້ທຸກຄົນ. ແຕ່ສ່ວນຫຼາຍມັນກໍອອກໃໝ່ມາເລື້ອຍໆນະ ຄັນເຮົາບໍ່ຕັດມັນຕອນມັນຕົ້ນນ້ອຍນະທຸກຄົນ. ອັນນີ້ຄືຈະເປັນຕົ້ນສາທຸກຄົນ, ເຮົາກໍລອກໄດ້ພໍຫຼາຍພໍສົມຄວນແລ້ວ. ບັດນີ້ເຮົາກໍຊິໄດ້ພາກັນກຽມກັບເດີ້ ຈອຍກັບແມ່ ກໍຄືມັນຈະເອົາຄົນລະເປ້ເດີ້ທຸກຄົນ. ອັນນີ້ມັນເປ້ທີສອງແລ້ວ ຈອຍກໍຊິເອົາໄປປະໄວ້ ແລ້ວກໍຊິລອງເບິ່ງວ່າເປ້ໃດເຍີ ມັນຈອຍຊິເອົາເປ້ໃດນ້ອຍ ມັນຊິໃຫ້ແມ່ ແລ້ວກໍມາປ່ຽນເອົາ ຈອຍມັນເອົາເປ້ເຍີເດີ້ທຸກຄົນ. ແລ້ວຈະເປ້ນ້ອຍມັນຈະໃຫ້ແມ່ຂອງຈອຍເດີ້ ເພາະວ່າແມ່ເຮົາບໍ່ຫຼໍ່ ລາວຜູ້ນ້ອຍເນາະ. ເບິ່ງແມ່ກັບລູກເຮົາລະສູງກວ່າ ແຕ່ນ້ຳໜັກເຮົາບໍ່ທໍ່ແມ່ເດີ້ ແມ່ນ້ຳໜັກຫຼາຍກວ່າ. ພຽງແຕ່ວ່າຜູ້ຊາຍກໍຊິແຮງຫຼາຍກວ່າຜູ້ຍິງຢູ່ແລ້ວນະ. ເພາະສະນັ້ນສ່ວນຫຼາຍຢູ່ບ້ານຈອຍມັນເຮັດວຽກ ຜູ້ຊາຍຈະຕ້ອງເຮັດໜັກກວ່າຜູ້ຍິງ. ແຕ່ຈະບໍ່ແມ່ນແຕ່ບ້ານຈອຍດອກ ຈະວ່າລວມທົ່ວໄປເລີຍ ໂດຍທົ່ວໄປຜູ້ຊາຍຕ້ອງເຮັດວຽກຫຼາຍກວ່າຜູ້ຍິງຢູ່ແລ້ວ ເພາະວ່າວຽກຜູ້ຊາຍມັນແບບ ມັນຈະມີແຮງໜ້ອຍໜຶ່ງແບບນີ້ນະ. ຜູ້ຍິງມັນຈະບໍ່ມີແຮງປານໃດ ເພາະວ່າຜູ້ຍິງມັນມີລູກໄດ້ແບບນີ້ ຜູ້ຊາຍມີລູກບໍ່ໄດ້ແບບນີ້ ຜູ້ຊາຍກໍເລີຍມີແຮງ. ອັນນີ້ທຸກຄົນ ຫຼັງຈາກໄດ້ມາແລ້ວ ນັງສາບໍ່ແມ່ນເຮົາຈະມາຂາຍເດ້ ເຮົາໄດ້ມາເຮົາກໍຈະຕ້ອງມາລືບອອກເທື່ອໜຶ່ງທຸກຄົນ. ຄືເຮົາລືບອອກໜັງທີ່ມັນດຳເດີ້ ໜັງທີ່ມັນດຳແມ່ນເຂົາຈະບໍ່ເອົາເດ້ ເຮົາຈະແມ່ນລືບອອກໜັງດຳ ແລ້ວກໍຈະເອົາແຕ່ໜັງສີຂາວ ເພື່ອຈະໄປຕາກແດດແບບນີ້ເດີ້ທຸກຄົນ. ລຶບກໍຄືຈະລຶບແບບນີ້ ຢ່າງທີ່ເຫັນນີ້ແຫຼະທຸກຄົນ. ກໍຄືເຮົາຈະລຶບອອກໜັງສີດຳມັນ ເຮົາບໍ່ຕ້ອງລຶບໜາເກີນໄປ. ຄັນເຮົາລຶບອອກໜາເກີນໄປ ເຮົາໄປຕາກແດດມັນກໍຊິເບົາແບບນີ້ ເຮົາກໍຊິແບບໄດ້ແຕ່ໜ້ອຍດຽວແບບນີ້ນະທຸກຄົນ. ເຮົາກໍຄືຈະລຶບອອກສະເພາະແບບມັນພໍແຕ່ລຶບອອກໄດ້ສ່ຳໃດກໍອອກສ່ຳນັ້ນແບບນີ້ນະທຸກຄົນ. ເຮົາກໍພາກັນລຶບໄປ ກໍໃຊ້ເວລາດົນເຕີບ ຫຼາຍຊົ່ວໂມງເຕີບນະທຸກຄົນ ກວ່າຊິແລ້ວ. ຄືແບບມັນມີຫຼາຍໃນເຮົາເອົາມານະ ແຕ່ວ່າເຮົາມາຕາກແດດແຫ້ງເທົ່ານັ້ນແຫຼະ ມັນໄດ້ແຕ່ໜ້ອຍດຽວແທ້ໆກໍທຸກຄົນ. ຕອນເຮົາໄປເອົາມານີ້ຈົນໜັກເປໆ ແທບຊິບໍ່ຫຼອນ ບັດພໍໄປຂາຍມັນໜ້ອຍດຽວຊື່ໆ ເພາະວ່າມາຕາກແດດໃຫ້ມັນແຫ້ງ. ຫຼັງຈາກເຮົາລຶບໝົດແລ້ວ ຕໍ່ມາເຮົາກໍຈະຕ້ອງເອົາໄປຕາກແດດເດີທຸກຄົນ ຕາກແດດໃຫ້ມັນແຫ້ງ ເພາະວ່າຕາກແດດໃຫ້ມັນແຫ້ງກ່ອນຈະໄປຂາຍເດ້ທຸກຄົນ. ເພາະວ່າຄັນບໍ່ແຫ້ງມັນ ເຂົາຈະບໍ່ເອົາ ເຮົາຕ້ອງຕາກແດດໃຫ້ມັນແຫ້ງ. ຫຼາຍຄົນກໍຖາມຈອຍມາວ່າ ນາງສາແມ່ນເຂົາເຈົ້າເອົາໄປເຮັດຫຍັງ? ຈອຍກໍບໍ່ຮູ້ຄືກັນເດີທຸກຄົນ ຄືຈອຍກໍບໍ່ຮູ້ຄືກັນວ່າເຂົາເອົາໄປເຮັດຫຍັງ ຮູ້ແຕ່ວ່າມີຄົນຊື້ ເຂົາກໍແມ່ນເອົາໄປຂາຍ. ແຕ່ວ່າຈອຍເຄີຍເຫັນຄລິບໃນໂຊຊຽວ ຄົນຈີນທີ່ເຂົາເອົາໄປເຮັດ ແມ່ນສ່ວນຫຼາຍເທົ່າທີ່ຈອຍເຫັນ ແມ່ນເຂົາເອົາໄປເຮັດອັນຜ້າຫົ່ມ ໄປເຮັດເສື້ອຜ້າແບບນີ້ເດີທຸກຄົນ. ເຂົາກໍເອົາໄປເຮັດໂຄດຫຼາຍຂັ້ນຕອນເລີຍນະ ກ່ອນເຂົາຈະໄດ້ມາເປັນຝ້າຍ ຄ້າຍໆຄືຈັ່ງຝ້າຍເນຍ ຄ້າຍໆຄືຈັ່ງດອກງິ້ວນະທຸກຄົນ. ອັນດອກງິ້ວທີ່ເຂົາໄປໃສ່ທີ່ນອນແບບນີ້ນະ ຈອຍເຫັນແບບເວລາເຂົາໄປເຮັດໃຫ້ມັນໝຸ່ນໆຈັ່ງຊັ້ນ ຫຼັງຈາກນັ້ນເຂົາກໍເອົາມາເຮັດເສື້ອຜ້າ. ຈອຍເຫັນອັນຄົນຈີນເອົາໄປເຮັດນະ ແຕ່ວ່າອັນນີ້ຈອຍກໍເອົາໄປຂາຍ ກໍບໍ່ຮູ້ດອກວ່າເຂົາໄປເຮັດຫຍັງກັນແນ່ ຫຼືວ່າໄປເຮັດອີ່ຫຍັງ ຈອຍກໍບໍ່ຮູ້. ແຕ່ວ່າເຂົາຊື້ນາງສານີ້ກໍມີຕັ້ງແຕ່ລຸ້ນພໍ່ເຖົ້າແມ່ເຖົ້າສະໄໝກ່ອນມາແລ້ວແຫຼະ. ແຕ່ກ່ອນຫາກລາຄາຖືກ ດຽວນີ້ມັນກໍລາຄາຈະແພງຂຶ້ນແບບນີ້ນະ. ແຕ່ກ່ອນຫາເງິນຍາກແມ່ນທຸກຄົນ ລາຄາມັນກໍຄືວ່າຖືກ ແຕ່ວ່າຖືກສະໄໝກ່ອນກໍເປັນແພງຂອງເຂົາເດ້. ຄືດຽວນີ້ເຮົາວ່າລາຄາແພງ ແຕ່ວ່າທີ່ຈິງແລ້ວຫາເງິນດຽວນີ້ມັນກໍຄ່ອນຂ້າງງ່າຍ ແຕ່ກ່ອນມັນຫາເງິນຍາກເດ້. ຫຼັງຈາກເຮົາຕາກແດດມັນແຫ້ງແລ້ວທຸກຄົນ ເຮົາກໍຈະເອົາມາຂາຍເດີ. ອັນນີ້ກໍຄືໄດ້ມາ 18 ໂລ ເອົາມາຂາຍເດ້ ໄດ້ເງິນຢູ່ທີ່ 288,000 ກີບ. 18 ໂລກໍໄດ້ເງິນຢູ່ທີ່ 288,000 ກີບ. ແຕ່ວ່າບໍ່ແມ່ນມື້ດຽວເດ້ ທີ່ເຮົາໄປເອົານີ້ ສອງມື້ດ້ວຍກັນເລີຍເດ້ທຸກຄົນ. ເພາະວ່າແມ່ນເຮົາເອົາມາມື້ແລກ ມັນຕາກແດດມັນບໍ່ແຫ້ງ ກໍເລີຍບໍ່ໄດ້ຂາຍ ກໍເລີຍໄປເອົາມື້ທີສອງ. ຫຼັງຈາກໄດ້ມາ ສະຫຼຸບລວມໄປເອົາສອງມື້ໄດ້ເງິນພຽງແຕ່ 200,000 ທຸກຄົນ ຄືໜ້ອຍແຮງ ແຕ່ວ່າມັນກໍຈຳເປັນ ມັນແບບ ເຮົາລາຍໄດ້ເຮົາກໍມີແຄ່ນີ້ນະ ໄດ້ສ່ຳໃດກໍເອົາສ່ຳນັ້ນ ແບບນີ້ແຫຼະ. ຄົນບ້ານນອກເຮົາຫາລາຍໄດ້ກໍມີແຄ່ນີ້ເດ້. ແລ້ວສຳລັບຄລິບຕົວນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີທຸກຄົນ ແລ້ວພົບກັນໃໝ່ຄລິບໜ້າ. ວ່າແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີ.